ອັນນີ້ ເບິດແລ້ວບໍ່ໄກ່ນະ? ເກືອບ 2 ເດືອນແລ້ວບໍ່ໄດ້ໄປຊື້ໄກ່ ຝົນຕົກ. ແລ້ວວ່າຊິລົງມື້ອື່ນ ມື້ອື່ນນັ້ນແຫຼະ. ຂາຍເບິດແລ້ວບໍ່ກະບອງນະ? ຂາຍແລ້ວ. ໄດ້ຈັກລ້ານ? ໄດ້ລ້ານປາຍ. ລ້ານກວ່າເນາະ. ສະບາຍດີ ແລະ ສະຫວັດດີເດີ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍເນາະ ມາພົບມາເຈີກັນເນາະກັບເຮົາ ຄືເກົ່າຄືເດີມ ເພີ່ມເຕີມຄືເຂົ້າມາສະແດງຄວາມຍິນດີເນາະ ນຳນ້ອງຈິງໆເພິ່ນ ພີ່ນ້ອງເອີຍເນາະ. ພໍດີວ່າເມື່ອວານນີ້ ໂອ້ຍ ເຫັນເພິ່ນໄດ້ທີ່ນອນໃໝ່ ພີ່ນ້ອງເອີຍເນາະ ແລ້ວກະຕູ້ໃສ່ເສື້ອຜ້າ ພີ່ນ້ອງເອີຍເນາະ ງາມໆເລີຍ ພີ່ນ້ອງເອີຍເນາະ. ເອົາ ໄປ ດຽວເຂົ້າໄປເບິ່ງໄປຊົມນຳກັນ ພີ່ນ້ອງເອີຍເນາະ ວ່າເມື່ອຄືນນີ້ນ້ອງເພິ່ນນອນຫຼັບຢູ່ບໍ່ ພີ່ນ້ອງເອີຍເນາະ ໄດ້ທີ່ນອນໃໝ່ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍເນາະ. ສະບາຍດີເຈົ້າ ເປັນຈັ່ງໃດ ເຮືອນຮົ່ວຢູ່ບໍ່? ມັນຮົ່ວແຕ່ບ່ອນນີ້ ຮົ່ວແຕ່ບ່ອນນີ້. ເອົາອັນນັ້ນເດ້ ຢາໃສ່. ບໍ່ ເຮົາບອກແລ້ວ ເປັນຢູ່ເນາະ. ມາຂາຍໃຫ້. ສະບາຍດີ. ມືດເລີຍ. ໂອ້ ຄັກເນາະ ເປີດໄຟໜຶ່ງວະນີ້ ນີ້ໃຊ້ໄຟ. ຄືເປັນ ໂອ້ ຄັກເນາະ. ເປັນໄງເນາະ ນອນນຸ່ມຢູ່ບໍ່ຈິງໆ? ຕູ້ເສື້ອຜ້າ. ໂອ້ ພີ່ນ້ອງເອີຍເນາະ ໃສ່ຊຸດນັກຮຽນເນາະ. ນອນກະ ເພິ່ນນອນ ເຈົ້ານອນກັບໃຜຊິນອນນີ້ຊະ? ດາວອນ. ເອົາດາວອນນອນຢູ່ພື້ນເນາະ. ໂດຍ. ເປັນຜູ້ບ່າວແລ້ວດາວອນເນາະ. ຕໍ່ໄປນີ້ກະ ຈິງໆນີ້ ໃຫ້ດາວອນໄປນອນຢູ່ນອກພຸ້ນແຫຼະບາດນີ້ເນາະ ເພາະວ່າ ອັນນ່າ ແມ່ຍິງຄືກັນຍັງໄຄ ພີ່ນ້ອງເອີຍເນາະ. ອັນນ່າ ນ້ອງເພິ່ນຍັງນ້ອຍຢູ່ ເພິ່ນກໍນອນຢູ່ນີ້ ພີ່ນ້ອງ. ດາວອນ ແລ້ວກໍເຕັງຈິງ ຄືຊິນອນຫຼັບສະບາຍຢູ່ເມື່ອຄືນນີ້ ຄິດວ່າເນາະ. ມື້ເຊົ້ານີ້ນອນຕື່ນສາຍຈັກເຊົ້ານີ້? ໃຜ? ເຈົ້າ. ຕື່ນມາ 2 ໂມງ. ຮະ? ຕື່ນແຕ່ 2 ໂມງ. ຕື່ນແຕ່ 2 ໂມງ. ໂດຍ. ໂອ້ຍ ຕື່ນໄປເຮັດຫຍັງ ຕື່ນແຕ່ 2 ໂມງ? ບໍ່ ມັນຕື່ນ ມາເຮັດຫຍັງ? ໄປໜຶ້ງເຂົ້າບໍ່ແຕ່ 2 ໂມງເຊົ້າ? ບໍ່ ຕີ 2 ຕື່ນມາ. ນອນຈັກໂມງບາດນີ້? ຂ້ອຍນອນ 10 ໂມງ. ຮະ? ຂ້ອຍນອນ 10 ໂມງ. ເຈົ້ານອນ ມັນນອນບໍ່ຫຼັບ 10 ໂມງກາງຄືນ. ບັດນີ້ຕື່ນມາ 2 ໂມງ. ໂດຍ. ບັດນີ້ 2 ໂມງແລ້ວ ແຈ້ງເລີຍ ບັດນີ້ບໍ່ຫຼັບເລີຍ. ບໍ່ຫຼັບ ຂຽນໜັງສືເອົາ. ຕື່ນເຕັ້ນເດີ. ຕື່ນມາ 2 ໂມງ ບໍ່ໄດ້ເຮັດຫຍັງ. ຄືຊິນຸ່ມດີເນາະ ເຈົ້າວ່າບໍ່ ໄອ້ໃຈດີ? ຂອງໃຈດີບໍ່ແມ່ນຫ່ຽວບໍ່ລະບໍ່ຈັກເນາະ ທີ່ນອນນະບໍ່? ຍັງ. ຍັງນອນໄດ້ຢູ່ເນາະ. ພີ່ນ້ອງເອີຍ ອັນນີ້ມັນ ຄືວ່າແລ້ວມັນເປັນທີ່ນອນແບບວ່ານຸ່ມ ພີ່ນ້ອງ ທີ່ນອນອັນໃຫຍ່ເດ້ເນາະ ມັນໜາເດ້. ໃຊ້ແບບໃດ ຄືບໍ່ຕິວອັນນ່າ ໜັງສືແຫຼະ? ບໍ່ມີ. ຕົກລົງວ່າວັນທີ 25 ຫຼືບໍ່ ເປີດເທີມເພິ່ນ ອັນນ່າ ສອນ ຈົດຊື່. ຈົດຊື່ບໍ່ ວັນທີ 25? ທີ 25 ນີ້ ອັນນີ້ແລ້ວເນາະ ກະກຽມແລ້ວເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ ຖືວ່າໄວເນາະ. ນ້ອງຕິງຈິງເພິ່ນກໍຄືຊິໃຫ້ຮອດມື້ໃຈຈົດໃຈຈ່ອແຫຼະ ພີ່ນ້ອງເອີຍ ເລື່ອງໂຮງຮຽນເພິ່ນນີ້ເນາະ. ໄປເຂົ້າຢູ່ບ້ານດົງເນາະ. ໂດຍ ມັດທະຍົມ. ນອກຈາກບ້ານດົງແລ້ວ ຢູ່ໃສມີອີກເນາະ ໂຮງຮຽນ ມ. ແຖວນີ້ ແຖວບ້ານຫ້ວຍຊານມີບໍ່? ມີ ຫ້ວຍຊານ ມີຄືກັນ ແຕ່ວ່າເລືອກໄປເຂົ້າຢູ່ບ້ານດົງດີກວ່າເນາະ. ໂດຍ ມັນໃກ້ໆເດ້ ມັນໃກ້ກວ່າເດ້ ມັນບໍ່ໄກເດ້ເນາະ. ໂດຍ. ຝົນຫ້ອງເຈົ້າບໍ່ໄດ້ຮົ່ວບໍ່? ບໍ່ເດ້ ບໍ່ຮົ່ວເນາະ. ຖ້າມີໃນອະນາຄົດແບບວ່າເພິ່ນຕິດຟົງຕິດຝາກໍພໍດີເລີຍ ແບບຍຸງມັນບໍ່ເຂົ້າມາພີ່ນ້ອງ. ຊ່ວງນີ້ໜ້າຝົນຍຸງຢາກຫຼາຍແດ່ເນາະ. ກໍມີຢູ່ບໍ່ຢູ່ໃນຫ້ອງນະ ພວກຍຸງພວກຫຍັງນະ? ມີ ມີຢູ່ບໍ່? ຍຸງເຕັມຮອດອັນນີ້ ຮະ? ຕາມໝົດຍຸງ. ຍຸງບໍ່? ເອີ ຍຸງຫຼາຍເລີຍ ກຳຢູ່ແລ້ວເນາະ. ພີ່ນ້ອງເອີຍເນາະ ຄືແບບຄັກໆໆ ນອນໄດ້ຢູ່ປະມານ ຕຽງສ່ຳນີ້ນອນໄດ້ຄົນດຽວ ຕຽງດຽວເດ້ພີ່ນ້ອງເອີຍເນາະ. ນອນ ນ້ອງແຕງຈິງ ຄັນວ່າເອົານ້ອງຜູ້ຍິງຂຶ້ນໄປນອນນຳນີ້ກໍຢ້ານຂວາງກັນແລ້ວກໍຕົກແຫຼະພີ່ນ້ອງເອີຍເນາະ ຄິດວ່າ. ຫາກໂຕນ້ອຍໆຄືໃຈດີນີ້ກໍໄດ້ຢູ່ເນາະ ນອນນຳກັນເນາະ. ມັນນະເຕະມັນນະ. ຈັກມື້ໃຫ້ໃຈດີມານອນລອງເບິ່ງເດີ ທີ່ນອນໃໝ່ໆ ທີ່ນອນໃໝ່ເດ້. ຢາກນອນຢູ່ບໍ່ໃຈດີ? ຢາກລອງເບິ່ງຢູ່ບໍ່ ທີ່ນອນໃໝ່ນະ? ຮະ? ບໍ່ຢາກນອນບໍ່? ມັນນະເຕະມັນ. ເຮົາບໍ່ຮູ້ອີກແລ້ວເນາະ. ຈິງວ່າ ຮະ? ໃຫ້ຜູ້ໜຶ່ງນະນອນແລ້ວ ຜູ້ໜຶ່ງຫຼັບແລ້ວເຕະຜູ້ໜຶ່ງອີກເນາະ. ບໍ່ ມັນບໍ່ໄດ້ ມັນພໍດີຄົນດຽວຫັ້ນນະ ຕຽງດຽວເດ້ ແຕ່ວ່າມັນບໍ່ໄດ້ແບບ ມັນບໍ່ໄດ້ກວ້າງຫັ້ນນະ. ນອນກັບນ້ອງເດນ ນ້ອງເດນເຕະໄວ້ຕິ ແມ່ນບໍ່? ຂ້ອຍລຸກຂຶ້ນນອນ. ບາງເທື່ອຂ້ອຍເຕະ. ນອນຢູ່ໃສ? ຢູ່ເຮືອນ ຢູ່ໂຮງງານ ຫຼືຢູ່ເຮືອນ? ຢູ່ໂຮງງານ. ມັນບໍ່ໃຫຍ່ຕິ? ໂດຍ ແລ້ວເທື່ອໜຶ່ງນອນຕຽງດຽວນະ ສາມຄົນ ສາວດອກແຄແຫຼະ. ຂ້ອຍກັບສາວດອກແຄນອນຢູ່ເທິງລາວນະ. ນ້າສາວນອນຢູ່ລຸ່ມ ຂ້ອຍເຕະປາກນ້າສາວ. ເຕະປາກນ້າສາວ. ນອນກັນຫຼາຍຄົນແນວນັ້ນແຫຼະ. ຄືຕຽງແບບນີ້ນະ ພໍດີນອນຜູ້ດຽວຫັ້ນນະ ແນມນອນຫຼາຍຄົນກໍ ອັນນ່າ ຄືສາມຄົນນີ້ ໂອ້ ພາກັນຕົກຕຽງໂລດ ຄັນແນມໄປນອນກວ້າງເນາະ. ມັນມີແຕ່ຈິງລາວນອນຜູ້ດຽວກໍຖືວ່າໂອເຄແຫຼະພີ່ນ້ອງ. ຟາກນີ້ໃຫ້ນ້ອງຊາຍນອນເນາະ. ຕະກີ້ ອັນນ່າ ຊື້ມາໃຫ້ເພິ່ນ ເພິ່ນຍັງບໍ່ໄດ້ໃຊ້ເດ້ ຂຶ້ນເຮືອນຫຼັງໃໝ່ເພິ່ນຈຶ່ງໃຊ້ ພີ່ນ້ອງເອີຍເນາະ. ບັດນີ້ເອົາໃຫ້ນ້ອງ ມອບໃຫ້ນ້ອງແລ້ວ ບັດນີ້ສະບາຍແລ້ວ ນ້ອງເພິ່ນກໍໄດ້. ໄປອອກບາດນີ້ພີ່ນ້ອງເອີຍເນາະ. ໂອ້ ເຮືອນເພິ່ນກໍສະອາດສະອ້ານຕະຫຼອດພີ່ນ້ອງເອີຍເນາະ. ແມ່ເພິ່ນກໍຖູຕະຫຼອດເລີຍເນາະ. ຮັບບໍ່ໄຫວນຳໝາເນາະ. ໝາອັນ ເພິ່ນຊິມັກມາແຖວນີ້ແຫຼະພີ່ນ້ອງເອີຍ. ເປີດປະຕູໄວ້ກໍ ມັນກໍຂຶ້ນມາຫຼິ້ນຄືເກົ່າ ໝາເພິ່ນກໍໄດ້. ພໍ່ໄປໃສນະ ຈິງໆ? ໄປຊາຍແດນ. ຊາຍແດນເລີຍ? ຄິດວ່າໄປສະຫວັນເລີຍ. ນ້ຳມັນໄດ້ຂາຍຢູ່ບໍ່ ນ້ຳມັນນະ? ອໍ ທາງຮອດທາງນ້ຳມັນເວ້ຍ. ວ່ານ້ຳມັນໄດ້ຂາຍຢູ່ບໍ່ ນ້ຳມັນນະ? ລາຄາບາງມື້ໄດ້ຂາຍ ບາງມື້ບໍ່ໄດ້ຂາຍ. ນ້ຳມັນລົດຈັກບໍ່ນີ້ນະ? ໂດຍ. ຄືກັນກັບນ້ຳມັນລົດໃຫຍ່ເນາະ. ແບບວ່າມັນເປັນສີດຽວກັນເລີຍພີ່ນ້ອງເອີຍ. ໄປຊື້ຢູ່ຫວຽດມື້ນັ້ນ. ອັນນີ້ຕຸກເທົ່າໃດນີ້ ຕຸກໃຫຍ່ໆຊ່ຳນີ້? 50 ພັນ. ໂດຍ. ໂອ້ຍ ມັນກໍພໍຊື້ຢູ່ເດ້ 50 ພັນຊ່ຳນີ້ເນາະ. ຕຸກລິດໜຶ່ງພີ່ນ້ອງເອີຍ ລິດ 50. ບ້ານສະກີ ໂອ້ ຫັ້ນ ລາວໄດ້ກຳໄລຕົວະນີ້ແທ້ເນາະ. ບ້ານຊາວສີ່ຫັ້ນ ອີຊີຫັ້ນຊ່ຳນີ້ ລິດໜຶ່ງ. ອໍ ແມ່ນແຫຼະ ລິດໜຶ່ງມັນປະມານ 30 ປາຍພັນເນາະ ແຕ່ວ່າລາວຂາຍ 50 ລາວກໍໄດ້ຢູ່ເນາະ. ຈະດີເນາະ. ຂາຍແບບນີ້ເຂົາເຈົ້າກໍບໍ່ເຮັດແຫຼະ. ມາເລີຍປະລະ. ປະມານມັນກໍຂາຍດີຢູ່. ກໍຊ່ວຍມາ ເຮັດກວ່າ ເຮັດຫ້າງໄວ້ນະ. ອັນນີ້ເຮັດແບບກະຕ໊ອບນະ. ເຮັດ ແກະແປະຊ່ວຍແກະ ແລ້ວກໍນັ້ນນະ ເຮັດຄືແບບນັ້ນ ແຕ່ວ່າບໍ່ຕ້ອງເອົາໃຫຍ່ປານໃດ ກໍວາງຂວດນ້ຳມັນໃສ່. ບັດນີ້ ບໍ່ມີເວລາ ເມື່ອກີ້ເພິ່ນກໍວາງໄກ່ຂາຍແຖວນີ້ແຫຼະ ພີ່ນ້ອງເອີຍເນາະ. ອັນນີ້ ເບິດແລ້ວບໍ່ໄກ່ນະ? ເກືອບ 2 ເດືອນແລ້ວບໍ່ໄດ້ໄປຊື້ໄກ່ ຝົນຕົກ. ແຕ່ວ່າຊິລົງມື້ອື່ນ ມື້ອື່ນນັ້ນແຫຼະ. ຂາຍເບິດແລ້ວບໍ່ກະບອງນະ? ຂາຍແລ້ວ. ໄດ້ຈັກລ້ານ? ໄດ້ລ້ານປາຍ. ລ້ານກວ່າເນາະ. ແລ້ວລ້ານກວ່າຊື້ເຂົ້າບັດນີ້? ຍັງບໍ່ທັນຊື້ເຂົ້າ. ຫຼັງບ້ານລະເປັນຈັ່ງໃດບັດນີ້? ຫຼັງບ້ານ ເບິ່ງຫຼັງບ້ານກ່ອນ ເຫຼືອແຕ່ເຫຼັກບໍ່? ຫຼັງບ້ານເບິດແລ້ວບັດນີ້ເນາະ. ເຫຼັກລະໃຫ້ກັນກໍ 3000. ຫຼັງບ້ານເພິ່ນກໍຖືວ່າມີແຕ່ອັນນີ້ບາດນີ້ ຫຼັງບ້ານສະອາດສະອ້ານ. ລະວັງປະຕູນ. ຮະ? ປະຕູນລາວເຮັດຫຍັງຫັ້ນ? ລາວເຂົ້າຫ້ອງນ້ຳບໍ່? ແປນເບິດແລ້ວບັດນີ້ເນາະ. ນ້ຳມາແລ້ວບໍ່ເນາະ? ມາເກີດນະ. ຮະ? ມາ. ເອົ້າ ນ້ຳຢູ່ນີ້ມີໃຊ່ບໍ່? ມີ. ລອງເປີດເບິ່ງຈິງ. ມັນປະຕູເປີດໄໝ. ເອົ້າ ຢູ່ເຮືອນເຮົາຄືບໍ່ມານ້ຳ? ມາເກີດ. ມາຍັງບໍ່ຮອດເຮົາຊະນີ້ເນາະ ແບບເມື່ອວານນີ້ກໍບໍ່ມາ ສາມມື້ແຫຼະ ຝົນຕົກ ພີ່ນ້ອງເອີຍ ອາບນ້ຳຫ້ວຍ ນີ້ວ່າອາບນ້ຳຫ້ວຍ ເຈົ້າ ແມ່ນແລ້ວ ເຈົ້າ ອາບນ້ຳຫ້ວຍ ພີ່ນ້ອງເອີຍ ຝົນມາແຫຼະ ໂອ້ຍ ເນາະ ພີ່ນ້ອງເອີຍ ວ້າວ ຄົນມາແລ້ວວ່າເມືອມັນຄື ສ່ຳນີ້ບໍ່ຢ້ານດອກ ສ່ຳນີ້ນະ ໃຫ້ມັນຕົກໂລດ ພີ່ນ້ອງເອີຍ ຢ່າຕົກເດີ ບໍ່ຕ້ອງຕົກ ບໍ່ຕ້ອງຕົກເນາະ ເປັນຄວາມອັນຈິງໆເວົ້າຢູ່ ໃຫ້ມັນອັນນ່າ ອັນນີ້ກ່ອນ ເຊົາກ່ອນເນາະ ຈິງໆເນາະ ໂດຍ ເຊົາຈັກ ໄປຊື້ແລ້ວບໍ່ເສື້ອຜ້າ? ໄດ້ຈັກໂຕ? ສອງ ສອງໂຕບໍ່? ນາວອນກໍໄດ້ບໍ່? ຍັງ ນາວອນຍັງບໍ່ໄດ້ບໍ່? ໂດຍ ນາວອນບໍ່ມີ ບໍ່ມີຫຍັງເລີຍລະ ນັ້ນຜູ້ໃຫຍ່ໃຫ້ແຕ່ຈິງ ຄືມັນຈິງຊື້ສິ້ນ ຊື້ສິ້ນກັບເສື້ອ ສິ້ນນະ ສິ້ນແຕ່ປີກາຍລຸງເຮີມຊື້ໃຫ້ນະ ເດືອນນັ້ນນະ ຍັງບໍ່ທັນຫຍິບ ແລ້ວກໍຊື້ກະເປົາ ເຮົາຊື້ມາຫຍິບເອງບໍ່? ໂດຍ ອໍ ຄັນແນວເຮົາຊື້ໄອ້ອັນໂຕທີ່ວ່າເຂົາເຈົ້າສຳເລັດມາມັນນ້ອຍເນາະ ໂດຍ ແຕ່ເຮົາຕ້ອງໄດ້ປ່ຽນອັນໃໝ່ຫັ້ນນະ ຕ້ອງໄປຫຍິບໃໝ່ອີກແມ່ນບໍ່? ໂດຍ ຕ້ອງໄປຫຍິບໃໝ່ ກະຫຍິບກະບໍ່ແພງປານໃດລະຫວາ ຜືນລະ 50 ຜືນລະ 50 ໜຶ່ງເນາະ ສາວວີກັບລູກຢືນຮຽງກັນໂດ ລູກກັບແມ່ ລູກສູງກວ່າແມ່ ບໍ່ແມ່ນ ລາວໃສ່ເກີບເນາະ ມາບອກລາວວ່າ ຂອບອົກຂອບໃຈທາງອາຈານລາວວ່າ ໄດ້ຊະນະກັນ ໄດ້ຍ້ອນອາຈານຖ່າຍຄລິບຫັ້ນນະ ໄດ້ທີ່ນອນໃໝ່ ຜູ້ໃຫຍ່ເພິ່ນເບິ່ງ ເພິ່ນວ່ານ້ອງເຕັງຈິງ ເພິ່ນອີຫຍັງ ທຸບກະປ໋ອງບໍ? ໂດຍ ທຸບກະປ໋ອງວ່າຊິໄປຊື້ເຂົ້າ ແລ້ວວ່າຊິໄປອັນ ຊື້ອີຫຍັງ ຊື້ອີຫຍັງ ຊຸດນັກໂຮງນັກຮຽນເນາະ ມື້ນັ້ນພີ່ນ້ອງເອີຍ ເພິ່ນກໍເລີຍຝາກເງິນມາພີ່ນ້ອງເອີຍ ຝາກເງິນມາທາງບ່າວບຸນເນາະ ບ່າວບຸນສາລະວັນເນາະ ມື້ວານນີ້ກໍໄດ້ຊື້ທີ່ນອນມາໃຫ້ນ້ອງເພິ່ນເນາະ ແລ້ວກໍຊື້ຕູ້ຊື້ຫຍັງໃສ່ເສື້ອຜ້າເນາະ ເພິ່ນກໍ ໂອ້ຍ ຖືວ່າເພິ່ນກໍໃຈດີຫຼາຍແຫຼະພີ່ນ້ອງເອີຍເນາະ ຖືວ່າເພິ່ນຊ່ອຍນ້ອງເພິ່ນມາເນາະ ນ້ອງເພິ່ນກໍນອນທີ່ນອນແບບ ຄືເຮົາຊື້ມາໃຫ້ແລ້ວກໍດີຄືກັນພີ່ນ້ອງ ແຕ່ວ່າມັນກໍດີຄົນລະແບບເນາະ ອັນນັ້ນໄດ້ນອນຢູ່ ອັນປູຢູ່ກັບພື້ນ ອັນນີ້ຄືແບບມັນຊິເປັນຕຽງເລີຍເດ້ພີ່ນ້ອງ ຕຽງເຮົາສູງເດ້ ສູງປະມານສ່ຳນີ້ເນາະ ໂດຍ ເຮົາກໍໄດ້ນອນສູງໄປອີກເນາະ ຖ້າເດັກນ້ອຍກໍຕົກເຈັບເຕີບແຫຼະພີ່ນ້ອງເອີຍເນາະ ຄືນ້ອງເຕັງຈິງນີ້ ຄັນຕົກນີ້ກະເຈັບຢູ່ດອກພີ່ນ້ອງເອີຍເນາະ ຜູ້ໃຫຍ່ກໍຄືກັນນັ້ນແຫຼະ ກໍເຈັບຄືກັນພີ່ນ້ອງເອີຍ ກໍແນມນອນໝ່ອງສູງນະ ຫ້ວຍ ນັ້ນນະ ເຂົາບອກລາວວ່າ ຄັນອາຈານມາບອກຂອບອົກຂອບໃຈອາຈານນຳເດີ ວ່າໄດ້ກໍໄດ້ຍ້ອນເພິ່ນນັ້ນລະ ຄັນເພິ່ນບໍ່ໄດ້ຖ່າຍກໍບໍ່ໄດ້ ອັນນີ້ກໍບຸນຂອງລາວຫັ້ນແຫຼະເນາະ ລາວໄດ້ກໍບຸນຂອງນ້ອງເພິ່ນເນາະ ພີ່ນ້ອງເອີຍ ດີໃຈບໍ່ ໄດ້ທີ່ນອນໃໝ່? ດີໃຈ ນອນຈົນຕື່ນ 2 ໂມງກາງຄືນຕິ? ໂດຍ ຈົນຮອດຕອນເຊົ້າ ອໍ ຕື່ນເຕັ້ນແຮງເລີຍເນາະ ມື້ວານນີ້ຄືເຫັນນ້ຳຕາຢາກຊຶມບໍ່ມື້ວານນີ້ ຮະ ຫຼືວ່າແນວໃດ? ໄປລາຍການ ຢາກໄຫ້ບໍ່ມື້ວານ? ເກືອບ ໄຫ້ດີໃຈເດ້ເນາະ ເກືອບຊິໄຫ້. ບ້ານຢູ່ຮຽມໄວ້ ຄັນບໍ່ຄາເກືອບນີ້ຄືຊິໄຫ້ແຫຼະ ພີ່ນ້ອງເອີຍເນາະ ມື້ວານນີ້ເນາະ ນ້ອງເຕັງຈິງເພິ່ນ ໂອ້ຍ ເອົາ ກະດີໃຈ ດີໃຈນຳເນາະ ໄດ້ທີ່ນອນໃໝ່ ແລ້ວກະອັນນ່າ ຊຸດນັກໂຮງນັກຮຽນເນາະ ພີ່ນ້ອງເອີຍ ທາງນ້ອງເພິ່ນກະໃກ້ແລ້ວ ໃກ້ຊິໄດ້ອັນນ່າ ເປີດເທີມແລ້ວເນາະ ມື້ນີ້ວັນທີ 16 ເນາະ 16 16 17 18 19 20 25 ນີ້ກະກຽມເນາະ ຈົດຊື່ເນາະ 25 ນີ້ໄປສົ່ງໃບມັນ ໄປສົ່ງໃບອີ່ຫຍັງ ເຂົາເຈົ້າຮ້ອງວ່າຫຍັງເນາະ ໃບຖົວຈິດ ບໍ່ ບໍ່ໄດ້ໄປສົ່ງ ໃຫ້ເຂົາ ໃຫ້ ໄປຈົດຊື່ຫວາ? ແມ່ນ ໄປຈົດຊື່ ແລ້ວກໍໃຫ້ອາຈານເບິ່ງໃບປະກາດ. ວ່າຊິໄດ້ເຂົ້າຫຼື ເອີຍ ຊິໄດ້ ຜ່ານແລ້ວ ເຂົ້າຫ້ອງຫຼືບໍ່ໄດ້ເຂົ້າຕິ? ຜ່ານແລ້ວ ຜ່ານແລ້ວເນາະ. ເຈົ້າໄດ້ເກດເທົ່າໃດ? ເກດ ບໍ່ຮູ້ເກດ ຄະແນນ ຄະແນນ 17 ລຽງ 18 ຜູ້ທີ່ເກັ່ງທີ່ສຸດໃນຫ້ອງ 19 ຜູ້ທີ່ບໍ່ໄດ້ເກັ່ງໄດ້ຄະແນນ 20 ຜູ້ທີ່ບໍ່ເກັ່ງນີ້ນະບໍ? ໂດຍໆ ເອົາໆ ດີໃຈນຳ ດີໃຈນຳ ເຂົ້າໂຮງຮຽນກະຮຽນເກັ່ງໆເດີ. ໂດຍ. ພີ່ນ້ອງເອີຍເນາະ ດີໃຈນຳນ້ອງຈິງໆ ເພິ່ນມີທີ່ນຸ່ງທີ່ນອນໃໝ່ ແລ້ວກະຊິໄດ້ເຂົ້າໂຮງຮ່ຳໂຮງຮຽນແລ້ວ ພີ່ນ້ອງເອີຍເນາະ. ໄປຊະນຳບ່າວ ໄປປະລະ ພໍ້ກັນໃໝ່ລະ. ຢູ່ດີມີແຮງ ໂດຍ ສະບາຍດີເດີ. ພີ່ນ້ອງເອີຍເນາະ ໄປ ພົບພໍ້ກັນຄລິບໜ້າຄລິບໃນເດີ ພີ່ນ້ອງເດີເນາະ. ເຮົາກະເນາະ ເຂົ້າມາເນາະ ສະແດງຄວາມຍິນດີກັບນ້ອງເພິ່ນເນາະ. ດຽວພໍ້ກັນໃໝ່ພີ່ນ້ອງ ສຳລັບຄລິບນີ້ໄປແລ້ວ ສະບາຍດີເດີ FC ເບິດສູ່ຜູ້ສູ່ຄົນ.